ຢ່າງໜຶ່ງ ຄັນເລືອກເບົາ ຢາກນາຍວາງ ຢາກນາຍແມ່ນ. ມາກັນເລື່ອງລະກູນ ລະກູນກຸ້ງກັນເຍອະ ກັນເລື່ອງນຸ່ງຍາມແຕ່ງບຸນແຕ່ງທານ ກໍຍາມທົ່ວ ຍາມທຳມະດານີ້ເລື່ອງໄປນຸ່ງ ນຸ່ງໄປເພື່ອນ ກໍໝວກລະກູນ ໝວກປະຈຳລະກູນຕະກຸງ ເພື່ອນ ກະຕິແຊງໂມງນຳ ຈອມ ແລ້ວນີ້ ເດບຣິງ ເດບຣິງ ອັນ ເດກະຕອງ ໂຈ ຈອມ ໂຈຕິດ ແລະກະຕອງຕິດ ວັນລົງກີ ນ້ອງເວດ ແພງເດ້ 10,000 10,000. ກີເມີຕົງອົມ ປີມັງກັບປີເມ ປີມັງລະເມີລອງກີ ປີເມມາລອງນາຍ. ລະເມີຕົງຈຳກາຫັ້ນ ຈຳກາ ຈຳກາປີ ນີ້ ໂຕນີ້ນີ້ ງິມເນາະ ນີ້ກໍປາກຄວາຍ ປາກຄວາຍ ປາກເກຍ ຂາດສອງອັນ. ແຊງ ແຊງ ສະກອນໃຫ້ຕີເລີຍ ແຊງຄົນ ອ້າວ. ຢີລະມົວຕົງຈະກະປີພຣິມ ຕົວຕີອົມລອງຕົງກະຣາຈຸ ຣາວາ ຣາພະຍາດບາດເຍົາ ປີພຣິມນີ້ ປີກົດຍີນ ອັນກະຕຸ ອັນກະລັດໂລຍ ເຢິກ ບັດນີ້ຈຶ່ງກ້າວທີສອງ ຈຶ່ງປິ່ນຕົງກະນາ ລະມົວຕົງປີເມ ຄຣໍກະມະ ຄຣໍກະລັງ ບຳລຸງຊຶມຊຶມ ບຳລຸງເຣນາ ປະຊົນອີ ລະຕີອົມກະນາເລີຍ ທີ່ອັນແຕກນະ ຈັກແລ້ວໄມ້ ຕົງປີມາຕົງປີໃໝ່ ຕົງປີເມ ເພາະວ່າປີກະນາມາປີພຣິມ ປີກົດຍີ ຕົງປີເລີຍແມ່ນບໍ່ອົມ ອົມກະມະ ອົມກລັງ ຈີຄຣໍຕີອົມກະມະ ອົມກລັງ ອັນນັ້ນຄືໄງ ປຸເງາະ ປຸສາລີ ປຸ ອັນນັ້ນເຣ ປຸນາປະຊົນ ປີ ອັນນັ້ນລວງເມົາ ປີໜຶ່ງຈີເລີຍຕີອົມຕົງປີ ບຳລຸງ ເງາະເຣ ເງາະນາ ປະມານຢ່າງນີ້ເອງ. ຈີແທ້ມາຂອງບູຮານ ເບິ່ງ ນັ້ນລະມາດົນຕີຂອງເຖົ້າແກ່ເຍອະເດ້ ດົນຕີຂອງປູ່ຍ່າຕາຍາຍເຍອະເນາະ ຜູ້ໃສ່ກີ ຈີມັນເຍອະກັນນະ ມັນເຍອະກັນນະ ລະຄືເມືອປາງ ຈີຄືເມືອຢານ ເມືອເຄື່ອງປະດັບ ເຄື່ອງອີ ເຄື່ອງຢອງ ຖືວ່າເມືອຊັບສິນທີ່ລ້ຳຄ່າທີ່ສຸດ ຂອງຂະມຸອີເຍອະ ແຕ່ເຍອະໆ ນັ້ນແຫຼະ ພໍຈະໄລຍະໜຶ່ງກະລິບແລ້ວລະ ອ່ອນອີລົບລ້າງ ໂຣຍລົງລຳມັນລະຊ້ຳເຕະ ນ້ອງສ່ວນແຍະ ເອີ ສ່ວນມາກລະເຕະ ເລື່ອງ ໂອ້ ຄັນນີ້ເມື່ອຕາມປະເພນີ ຕາມເຖົ້າແກ່ລາວລະແມ່ນໂລຍປີພຣິມແລ້ວ ປີພຣິມນີ້ແຕ່ງເຣແຕ່ງນາກໍເກັບກໍກ່ຽວສຳເລັດ ປີກົດຍີນີ້ ເຢິກກະດີຈະເລີ່ມຕົ້ນຈະກຸດປີລວງເມົາ ຈະເລີ່ມເຣ ຈະຊອກບ່ອນຜະລິດເມ ລະແມ່ນຕ້ອງແຕ່ງບຸນເຄືກີ ເພື່ອລົບລ້າງຊຶ່ງພຣິມ ຊຶ່ງປະລຳເພີ ປະເລີຍຍັດ ອັນກະຕຸ ອັນກະກລາດ ລະເພື່ອຈະຮັບຕ້ອນທີ່ປີເມ ປີລຳເພີ ປີເລີຍຍັດຕໍ່ຍໍ ນີ້ຈະແຕ່ງບຸນກິນ ເພື່ອພົບຍໍມ່ວນຊື່ນໃນໄລຍະລະຫວ່າງປີຊະ ລະຫວ່າງປີພຣິມປີເມ. ກິນຢ່າງປາຊົນ ກໍຢາກປູເງາະ ເກັບກ່ຽວເງາະເຣເງາະນາໂຮຍແລ້ວ ລະມາຮອດຢ່າງປູສາເຣໄວ້ກອງເຣກະຈາເດ້ ບາງບ່ອນກໍເປັນ 5 ຫຼັກ 6 ຫຼັກ ເງາະໄວ້ຈອດກາງ ຢ່າງຊິປູ ລະຄືບໍ່ຢ່າງປູເງາະ ນີ້ນະ. ບັດນີ້ ກິນເມື່ອກັນຊອກເປີຊອກເອືອກ ປະຊາຊົນນີ້ແຫຼະ ກິນເມື່ອແມນ ກິນເມື່ອຕັງເກີ ແມນສຳລັບກໍເຊຊິມ ກິນເມື່ອປ້ອງກັນຊິມ ຊອກເປີຊິມ ກິນເມື່ອຊອກເປີກະນີ້ ພຣອກ ນີ້ ແມນກັບຕັງເກີກິນນີ້ ຣາງກິນນີ້ ລະມາຣາງຮ້ອນ ເອົາໄປຊຶມ ຄວາມໝາຍມັນວ່າຮອດເງາະນີ້ ໂອ້ຍ ຈະຮອດເງາະລະຕ້ອງຕີຣາງກີ ອາດຈະແງະ ອາດຈະລະຫວ່າງ ອາຣາງຮ້ອນ ນີ້ ກ່ອນຈະເຕືອງເງາະນີ້ ຕີຣາງກີເຊເຮົາເລີຍ ເກີຍມາລເງາະມາລວາຍກາຍ ພູມກາຍເປິງຣາງກີ ຄວາມໝາຍ ເອີ ຣາງນີ້ນະ. ແຕ່ວ່າບາງທີກໍເມີເດ້ ຕາເຢີ ຕາເຢີ ເລື່ອງລະກຸນມາຍົງໄອ້ອະຄືນີ້ ຍາມເຢີນະ ນີ້ມັນດັງຮ້ອນ ບາງທີມາການຜະລິດ ການຊອກເບີຊອກເອືອກເອົານີ້ ເຂົາບຸກອາກີຊຽມນີ້ນະ ບໍ່ໄດ້ເຄື່ອງນາຊຽມ ທີ່ອາຄອນຕີ ອາຄີມກັບສະແໜບ ເກັບຕາມແບກນີ້ ກຽມມາວໍ ກຽມມາຂຶ້ນໜຽວກ່ຽວເງາະ ກຽມມາແວກ ເລື່ອມເລະເລື່ອມປາຍ ທີ່ຕາມຈົນໂຕ ຕາມແວດຕາມວໍ ກຽມມາສະເກັບ ກຽມໄປຕາມນີ້ ກຽມມາເຂົາບຸກ ສຳລັບເຄື່ອງສວນເຄື່ອງໝູ່ນີ້ ຖືວ່າມາເຄື່ອງມືແຫຼະ ເຄື່ອງມືທຳການຜະລິດຂອງເຂົາອີກແຫຼະ ກຽມມາສະໜາດເນາະ ກໍຫາເປີຍາມເຢີນັ້ນແຫຼະກິນນະ ຊອກເປີປ່ວຍເປີຕະຢ່າງ ທີ່ສະໜາດກີກຽມມາໝໍ້ ໝໍ້ນີ້ນະ ຕັ້ງເກາະ ຍາມເຢີອາເສິກນີ້ ປິ່ນເສິກ ຍາມເສິກຈຽງ ຍາມເຢີນັ້ນລະໝໍ້ກີ ແຕ່ວ່າຄັນນີ້ແຫຼະ ໃສ່ເພື່ອຊອກປິ່ນຄອກປິ່ນຊີມ ໃຫ້ເປີ ສະໄໝຈະກົງຕະກາງ ຍາມເຢີ ປຸຍກະຕອງນີ້ ໄດ້ເຢີນັ້ນລະກໍ ນີ້ ພາຍຫຼັງອີເປີດພິທີໂຫຍແລ້ວ ໂຫຍແລ້ວເນາະ ອາຄຳເຫັນ ບ້ານອາຄຳເຫັນ ອາກັນເທິງ ອາຄຳເຫັນໂຫຍ ແລ້ວອີຈຶ່ງຈະກຸດບາສີສູ່ຂວັນ ແບບລວມໝູ່ນີ້ ໂຫຍຈາກນີ້ລະຈຶ່ງຈະໄຫວ້ປຸຍກີ ໄຫວ້ປຸຍຈຶ່ງຈະເອືອກປຸຍ. ກໍອາໄລ ອາມັກບາກເທື່ອເອົານະເອືອກນະ ແຕ່ວ່າຕົ້ນຕໍມາເອືອກໂຫຍປີ ລົດປີມັງປະກາປີເມນລະມັນ ເຮົາເອືອກປຸຍກໍຕ້ອງນຳຢ່າງນີ້ແຫຼະ ຍາມເອີຣີເອີນາທຳມະດານີ້ ກາງເອີໂຈທຳມະດານີ້ ເອືອກກໍຕ້ອງແນ່ກໍຕ້ອງເມືອກໍເພື່ອນ ແຕ່ວ່າໂລຍປີນີ້ ຊ່ວງປີພິມ ລະປີເມນຕ້ອງ ກໍຕ້ອງນຳ ຕະກຸງອີຍາມເຢີນະ ນຳເລືອກທີນີ້ ພຽງດອກທີ່ໂຫນີ້ ທີ່ອີກໍປາ ທີ່ນີ້ເພິ່ນ ຊ່ວງຕາຍປີພິມຕ້ອນຮັບປີເມນນີ້ແຫຼະ ຄຸຍກິນແລ້ວຖືວ່າເລີກລອງໝົກຕໍ່ອີກ ປາຈຸປາຫວານ ຄວາມໝາຍຢ່າງນີ້ ກິນແລ້ວລະບໍ່ສະໜົບເນາະ ແຕກຕ່າງໜ້າຣາງສາລີນີ້ ໝູ່ກໍໄດ້ມັນຍໍນຳ ຕົ້ນສາລີ ຕົ້ນສາລີນັ້ນ ຍັງໃຫຍ່ຣາງນີ້ ຣາງສາລີນີ້ ຣາງສາລີນີ້ທຳມະດາກໍທີ່ເຮົາທີ່ ສະໝຸດເນາະ ນັ້ນກໍເບຍກໍຈົງເນາະ ຣາງເງາະ ຣາງສາລີແຫຼະ ໝູ່ເຮົາກິນນະ ແລ້ວກີກໍປະມານເນາະ ເງາະຊີມ ເງາະຊີມ ຊີມຢາກເປີເງາະເນາະ ແຕ່ກີ້ແຫຼະ ໂອ້ ຕົວເລືອກຊີມເງາະ ກໍທີ່ຢາກໂອ້ຍ ປະຈອດນີ້ ເຣຕົວກວ້າງຈະເປັນແຕ່ກີ້ຕະລຸຍຈອດເຣນີ້ ເປັນເງາະຊີມ ປະມານຢ່າງນີ້. ວ່າໄປຕາມບ້ານຕາມເມືອງກັນເລີຍພີ່ນ້ອງ. ໂອ້ຍ ເປັນເລື່ອງລະ. ໄວແດ່ ໄວແດ່. ເຮີ້ຍ ນີ້ແຫຼະເຂົາເອີ້ນວ່າຄວາມສາມາດລະຫວ່າງຍິງຊາຍເນາະ. ຊາຍເຮັດໄດ້ ຍິງເຮັດໄດ້ ຈະດຽວກັນນັ້ນແຫຼະ. ຄັນເວົ້າເລື່ອງບັນຫາລວດລາຍ ແມ່ນຈັງຫວະປ້ອງກັນຕົວ ເລື່ອງບັນຫາອື່ນໆເນາະ ສະແດງເຖິງວ່າທຸກສິ່ງທຸກຢ່າງ ຊາຍເຮັດໄດ້ ຍິງເຮັດໄດ້. ອັນນີ້ກໍເປັນວ່າອັນໜຶ່ງເນາະ ທີ່ພວກເຮົາກໍມີບາງຄົນບາງສະຫາຍ ບໍ່ເຂົ້າໃຈວ່າ ຄືວ່າຕີຜູ້ຍິງຕົກຕ້ອຍລອຍຕ່ຳ ຄວາມຈິງມັນຄືນັກພາຫູພວກເຮັດນຳກັນນີ້ແຫຼະ ຕໍ່ໜ້າຕໍ່ຕາພວກເຮົານີ້. ອັນນີ້ເປັນ ບໍ່ຈະເຊັງຢາກຄຶກ ບໍ່ ນ້ອງເກີດຊື່ນາຍ ລາວບໍ່ຢາກຄຶກເນາະ. ແມ່ນບໍ່ແມ່ນ ມັນຄຶກ ມັນຄຶກຢູ່ຫາ ໂອ້ຍ ນ້ອງໄຊ. ເອົ້າ ໄວນະ. ເລື່ອງຢູນຕິງ ຢູນຕິງເຮັດໃຫ້ເມືອງປະພີນີໄດ້ເຍອະ ເພາະວ່າຂະໝູອີນີ້ ກາງເມ ລາງກາງເມ ແລ້ວກໍຢູນຕິງກີ ຢູນຕາກະດ້ວຍກາງເດ້ ເກີນຢູນເລີຍກາງເດ້ ເອືອກ ຜູ້ເອືອກມາບໍ່ຢູນຕິງ ຢູນຕິງ ອາເພັງ ອາສະເດີມ ໂອ້ ກະນີ້ເນາະ ໄປອາແລກະນີ້ນະ ຕິງກະນີ້ສຸດຍອດເລື່ອງຢູນຕິງ. ຕິງບໍ່ເລື່ອງມ່ວນເລື່ອງຊື່ນບໍ່ເລື່ອງ ແຕ່ວ່າກະບູລາວບໍ່ຕື່ມມາເຍາະ ນ້ອຍຈະຂຶ້ນບໍ່ຕື່ມມາເຍາະ ເຊມ່ວນຈີ. Mơ yang trung muôn nă, mơ sai phon nă, mơ sai muôn nê nô. Sdeng yŏ măn ki, lăng Yuôn ting nê. ກໍມ່ວນ ໂອ້ ຕື່ນເຕັ້ນ ໂອ້ ພັກວຽກມາກມື້ລະເດ້ ຈົນເຈີເກືອບເຄິ່ງເດືອນລະເດ້ ແຕ່ງບຸນກີ ແຕ່ວ່າປັນມື້ກໍບຸນເຕ ຕື່ນຕົວ ແລ້ວກໍອັນເກີກ້າວໜ້າແນ່ ບຸນອີກກໍໄປຈະເຣິງກໍປະເລີ ກະພື້ນແຕ່ສົວປູ່ສົວຢາເລີ ແຕ່ງກໍຕຣອນກໍມ່ວນ ສະເພາະປີກີ້ນີ້ຖືວ່າມ່ວນສຸດແຫຼະ. ການເດະຣີດເດະຂອງ ດີອັນກໍວ່າວາງຕໍ່ຍັງ. ແຕ່ວ່າພວກອ້ວນປິກຣີດປິກກຣອງຂອງມະຍົງເອແນ່ ຈະອ້ວນສືບຕໍ່ ເຖິງວ່າກະໝູອີຢາຕາເມີ ກໍອ້ວນພະຍາຍາມແນ່ ພວກອ້ວນຫຼົງຣີດກະໝູ. ດູເລີລະຍາມເນາະ ທີ່ອາການອັນ ເມື່ອອາປຸນກີເກີດຂຶ້ນ ກໍອັນ ນ້ອງຈູແຕ່ງ ໂອ້ ເພາະວ່າ ເຢາະມາກກຸນກະຢັດປຸຍເຢາະບຸຍບອນ ແລ້ວກໍມ່ວນຊື່ນແດ່ ແລ້ວກໍເປັນຮີດຄອງປະເພນີອັນຂອງເຜົ່າກຳມຸແດ່. ເຢາະ ເຈົ້າຈິນປີ ສະແດງເຕັ້ນ ອັນເຕັ້ນຄຽບ ໂດຍ ແລ້ວກໍເຕັ້ນຄຽບ ແລ້ວກໍຍຸນຕິງ. ຊື່ໝອນ. ໝອນ ໝອນ ນ້ອງມັນນັກຮຽນ ນ້ອງ ຮຽນຫ້ອງ ຫ້ອງ ມ.7. ໂອ້ ເລີລະຍາມມາກໃນແຕ່ລະທີ ບຸນອີແຕ່ງບຸນເກຣິນກີ້ນີ້ເລີ ເລີທີ່ສຸດ ເລີລະຍາມທີ່ສຸດ ແຕ່ວ່າໄປລົງບຸນລົງຄຸນ ລົງຣີດລົງຄອງອີ ບຸນກີ້ ແກ່ກຸງກາງອີ ຣີດອີອັນມື້ເທື່ອ ມື້ປີອັນມື້ເທື່ອ ບຸນກີ້ ຈິຕາ. ກຽມລຽນແຖວຕອນນີ້ແດ່ ລຽນແຖວຕອນນີ້. ເວລານ້ອງຢາກເກາະເຜືອ ເຜືອເອັດ ເຜືອຈະຮອດແລ້ວ ເຜືອນະ ນ້ອງຢາກຕູນນະ ຕຸເປີໜຶ່ງ ປາຮອດ ເຜືອແສງໄຟຈິດໃນລາຍຈັງໂຫ ກຽມເນື້ອກຽມຕົວເດີ ເອົາ ເຮີ້ຍ ລູກພາຫຼານພາເລີຍ. ເ ມີຄວາມແບບຍິນດີທີ່ໄດ້ມາ ຮະ ນ້ອງມາສະແດງອັນ ຍຸນຕີກັບເຕັ້ນໄມ້ຢູ່ນະ. ຊື່ສຽງຊິງ. ສຽງຊິງ. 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 ນາງສຽງຊິງ ໂຮງຮຽນຫຍັງ? ໂຮງຮຽນ ມສ ເມືອງໄຊ. ຄວາມໝາຍຄວາມສຳຄັນ ເປັນຮີດຄອງປະເພນີກຳເລຍ ແລ້ວກໍ ລະຍຽມກໍເປັນສະແດງຈັ່ງຊີ້ ລະຍຽມ ຄວນຮັກສາບຸນ ຄວນຮັກສາ ເປີ ຄວນຮັກສາ ແລະ ສົ່ງເສີມຮີດຄອງປະເພນີຂອງຊົນເຜົ່າກະມຸເປີ. ມາຂຶ້ນມາຈື່ໝໍ ຈັນເພັງ ໄຊລືຕາ. ເຈົ້າ ງານທີ່ໄດ້ຮັບຜິດຊອບງານວຽກບໍ່? ຮັບຜິດຊອບວັນນະຄະດີກັບເຕັ້ນຄຣຽບກັບຍຸນຕິງ. ຢາກມາເລີະຣະຍຽມບໍ່ ເຊິ່ງເພິ່ນສວນ ເລີະຣະຍຽມທີ່ສຸດ ເພາະວ່າຄັ້ງນີ້ກໍເປັນຄັ້ງທີ່ນຳທີ່ສຸດສຳລັບໜອງແມງດາ ໃນການປະກອບສ່ວນແຕ່ງອັນສົ່ງເສີມບຸນກະເລີະຂອງລາວເທິງນີ້ນະ ເປັນຄັ້ງທີ່ ການມັກທີ່ເພິ່ນໄດ້ຕູແຮມເຍາະນັກຮຽນຢູ່ແຮມບຸນສືບທອດ.